ດີ. ມື້ນີ້ຊິມາປູກມັນແກ້ວ ຫຼືວ່າມັນຫຼາງເນາະ, ຕຽມດິນໄວ້ປູກມັນແກ້ວມັນຫຼາງ. ຂັ້ນຕອນຂອງການປູກມັນແກ້ວຕ້ອງຕຽມດິນເປັນຄັນຄູກ່ອນ ແບບນີ້ເນາະ, ແລ້ວຈຶ່ງເອົາຄອຍ ເອົາເຄືອມັນມາປູກໃສ່. ຈຸດໄປໂລດ ຊິແຕ່ໆລົງແຕ່ລົງນີ້ແຫຼະບາດ ເມື່ອຍ. ຄັນຄູກະຕຽມລຽບຮ້ອຍແລ້ວເນາະ. ວັນນີ້ມາທຳການປູກມັນແກ້ວ ຫຼືວ່າມັນຫຼາງ. ວິທີປູກໃຫ້ນອນເຄືອມັນລົງໄປທາງຍາວ ເພິ່ນວ່າເນາະ. ຈັ່ງຊີ້ບໍ? ແລ້ວມັນຊິອັນນັ້ນເອງ ເພິ່ນວ່າ. ເພາະວ່າຕ້ອງປູກແບບນີ້ນະ. ລອງເບິ່ງເນາະ. ແມ່ນແລ້ວ.